ສະບາຍດີພີ່ນ້ອງ ມື້ນີ້ເຮືອນເຮົາມີຕັ້ງກອງບວດ ມີກອງບວດໜຶ່ງກອງ ກອງອັດຖະ ຕົ້ນຫຼາຍໆຕົ້ນ ເຮັດອຸທິດເຖິງຜູ້ທີ່ມີພະຄຸນທີ່ລ່ວງລັບ. ມື້ນີ້ເປັນມື້ສັນວັນດີ ແຕ່ວ່າມື້ນີ້ເປັນມື້ຫ້າງຫາກະກຽມພີ່ນ້ອງ ຍັງບໍ່ແມ່ນມື້ກຽມແທ້. ມື້ອື່ນຈະເປັນມື້ເພາະມື້ໂມ້ ແລະ ມື້ວັນອາທິດ ວັນທີ 7 ເດືອນທັນວາຄົມ ຈະເປັນມື້ໃສ່ບາດຖະຫວາຍສັງຄະທານພະເກົ້າອົງພີ່ນ້ອງ. ດຽວນີ້ມີຜູ້ຈັດການເພິ່ນກຳລັງມາຕັ້ງກອງ ຕັ້ງອັນນ່າ ທຸກສິ່ງທຸກຢ່າງໃຫ້ເປັນທີ່ລຽບຮ້ອຍ ລະຈະຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ. ອັນນີ້ຕາມຮີດຄອງປະເພນີຂອງລາວເຮົາ ຈະຕ້ອງໄດ້ກະກຽມກອງ ຫຼັງຈາກເຮົາຊື້ມາແລ້ວ ລະມີຜູ້ທີ່ຮູ້ມາຕັ້ງໃຫ້ ຄືທີ່ເຫັນຢູ່ໃນພາບນັ້ນແຫຼະ. ເພິ່ນນີ້ແມ່ນວ່າ ໂອ້ ສຸດຍອດໃນການອັນນ່າ ຮູ້ໃນການເຮັດ ເຮັດກອງ ເຮັດຕົ້ນ ເຮັດຫຍັງ ເພິ່ນເປັນຜູ້ເຮັດໃຫ້ໝົດພີ່ນ້ອງ. ສວຍງາມເດ້ພີ່ນ້ອງເອີຍ ເກັບໃຫ້ເບິ່ງ ໃຫ້ພີ່ນ້ອງເບິ່ງ. ຂ້າພະເຈົ້າເອງກໍຈະມາເຮັດຕົ້ນສອງຕົ້ນອີກ ສົມທົບໃສ່ກອງພີ່ນ້ອງ ສົມທົບໃສ່ກອງ. ກອງເຮົາກໍຈະປະມານນີ້ ສ່ວນກອງອັດຖະຍັງຕັ້ງບໍ່ແລ້ວພີ່ນ້ອງ ຍັງຕັ້ງບໍ່ແລ້ວ ກອງອັດຖະ. ອັນຜັກໄກ່ສອງຊຸດ ໂຕຊື້ມານີ້ ຄວາມໝາຍໄດ້ສອງຊຸດເລີຍ. ແມ່ນ ຕ້ອງເປັນສອງຊຸດເລີຍຄ່ະ. ເພາະວ່າໂຕນີ້ມັນໃສ່ກອງ ໂຕນີ້ມັນເປັນບວດນະ. ແມ່ນໆ ໂຕນີ້ແມ່ນໆ ໂຕນີ້ນະ ໂຕນີ້ແມ່ນມາໃສ່ອັນກັບກອງ ນຸ່ງບວດກັບໃສ່ຜ້າ. ອັນນີ້ແມ່ນເບິດເດີ ອັນນ່າ ເຄື່ອງທີ່ເປັນສ່ວນປະກອບ ເປັນອົງປະກອບຢູ່ໃນກອງນີ້ໝົດ. ຖົງອັນນີ້ ຖົງຜ້ານີ້ ເພາະຖົງຜ້າເປັນສ່ວນ ສາມາດຕໍ່ຕົວນີ້ ໄດ້ບຸນໄດ້ກຸສົນນຳກັນ. ຕອນນີ້ຍັງບໍ່ແລ້ວເປັນທີ່ລຽບຮ້ອຍເດ້ພີ່ນ້ອງ. ອັນປ່າບ້ານສົມສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນພີ່ນ້ອງ. ເຮົາຂໍລອບສອງ ລອບນີ້ ແລ້ວບັດນີ້ອັນຄືກັນຕົ້ນປະການ ຕົ້ນກໍທີ່ວ່າໃຫ້ຈົດໄປລອບແລກ ໄປສັ່ງຢູ່ອັນຊິມາ ອັນນີ້ກໍກະກຽມເລັກໆນ້ອຍໆ ຖ້າ ຖ້າຄູບາອາຈານ ໄດ້ລາຍລະອຽດໃຫ້ຕົວນີ້ວ່າ ເພິ່ນມາ 20 ປາຍ 21 25 25 25 25 ແຕ່ວ່າເພິ່ນວ່າຢາກເປັນລູກ ໂມງໜຶ່ງເປັນເພິ່ນນອນບໍ່ຫຼ້າ ໂທໂລດ ໂທໂລດ ເພາະວ່າເຮົາຕ້ອງເຄລຍເລື່ອງລົດກ່ອນ ວ່າເພິ່ນມີລົດໄປຮັບບໍ່ ແລ້ວເຮົາໃສ່ນ້ຳມັນລົດ. ນີ້ຂອງໂຕໄດ້ແລ້ວເດ້ ຂອງນີ້ ແບບນີ້ໄດ໋ ເອ ແບບນີ້ໄດ໋ນີ້ ໂອເຄ ລະມັນມາເບິ່ງເດີ. ງາມແລ້ວ ງາມແລ້ວ. ບໍ່ ຂອງມັນໂຕນັ້ນ ຂອງອາຄານນັ້ນ ອັນນີ້ຊິໄປຊື້ຢູ່ແຄມທາງ ຫາເດືອນໜຶ່ງກ່ອນ ມັນບໍ່ຢູ່ຫັ້ນເນາະ ບ້ານເຮົາມີແຕ່ ເພາະວ່ານັ້ນເປັນຊາ ເພິ່ນບໍ່ຮັບສາຍ ເພິ່ນນອນ ຕອນແລງໆ ໂທຫາເພິ່ນໃໝ່ ສາຍສາຍຢູ່ໃສ? ເພາະວ່າທາງຈະເຂົ້າວັດ. ເຮົາຕ້ອງໄປຫາ. າຍໃຫ້ອາດາມໄປເບິ່ງ. ອັນເຂົ້າໄປຫັ້ນເຈົ້າ ເຂົ້າໄປຟັງເພິ່ນ ໃຫ້ຄົວເອງເດີ ຕອນແລງເຮັດຫຍັງ ຕອນສວຍຕອນແລງເຮັດໄປນຳກັນເລີຍຕິ. ໂອ້ ສະແດງວ່າ ໂອ້ ລ້ານໜຶ່ງເງິນບໍ່ພໍອະ. ກຳລັງໜີບເງິນໃສ່ຕົ້ນ ຕົ້ນໃຫຍ່ນີ້ຕົ້ນລະລ້ານພີ່ນ້ອງ ຕົ້ນລະລ້ານເດ້ນີ້. ສວຍງາມ ເປັນຕາໄດ້ບຸນໄດ້ກຸສົນອີ່ຫຼີໄດ໋ນີ້. ລາວກໍເຮັດໄວອີກ ເຮັດງາມໄວ ປານນີ້ເນາະ. ເຮັດໄປ ໄປບວດພະແລ້ວນະ ມັນບອກ ແລ້ວລາວກໍມີແລ້ວ ກໍມີສູດໃຫ້ເພິ່ນ ກະສູດຫັ້ນແຫຼະ ບວດມາແລ້ວກະຄືນມາສູດ. ເຕັມກໍບໍ່ໄດ້ນັ້ນເດ້ ເມື່ອຍ ເຮັດຫຍັງຂາຍແລ້ວເມື່ອຍ. ແລ້ວລະພີ່ນ້ອງ ແລ້ວລະຕົ້ນນີ້ ບັກງາມໆເລີຍ ແຕ່ງາມອີ່ຫຼີ. ຜູ້ເຮັດນີ້ສີມືປານີດຂະໜາດເດ້ນີ້ນະ ງາມເລີຍ. ໂອ້ ໄດ້ບຸນຫຼາຍໆແທ້ເດ້. ກຳລັງເຮັດອີກຕົ້ນໜຶ່ງພີ່ນ້ອງ ກຳລັງເຮັດອີກຕົ້ນໜຶ່ງ. ເອົາໃຫ້ພີ່ນ້ອງເບິ່ງຕອນນັ້ນກ່ອນ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ ຝາກກົດໄລກົດແຊຊ່ອງຈັນທະໄລ Channel ເດ້. ຂອບໃຈຫຼາຍໆ ໃຫ້ໄດ້ບຸນໄດ້ກຸສົນນຳກັນເດີ ພີ່ນ້ອງທຸກຄົນເດີ. ຂອບໃຈ ບາຍບາຍ.